ບໍ່ ຂອງໃຜນີ້ ຂອງໃຜນີ້? ຂອງວິນເດີນີ້ນະ. ຂອງວິນບໍ່ນີ້? ໂອ້ຍ ອັນນັ້ນຂອງແມ່ນ້ອງເຊີບໍ່ຕົວນະ? ຂອງບ່າວຈັນ. ລົງມາແຊະກັນເບິ່ງຢູ່ນີ້ ລົງມາແຊະກັນເບິ່ງຢູ່ນະ. ປາດໂທ້ ຄືໃຫຍ່ແທ້ລິນ ທັງໃຫຍ່ທັງຍາວບໍ່ນີ້? ຮະ? ເອົາຫຍັງອອກນະ? ເອົາ ເພິ່ນ ມັນຊິຮອດເວລາຈູດແລ້ວກໍບໍ່ຫໍ່ແລ້ວ. ທິດສາວເສີມສວຍ. ເປີດຄລິບມາແຕ່ເຊົ້າພີ່ນ້ອງເອີຍເນາະ ເພິ່ນກໍມາຕິດດອກໄມ້. ເອົາແມ່ ເອົາແມ່ເລີຍ ເອົາບຸນນຳມາຝາກເພິ່ນແດ່ນະ. ເອົາບຸນນຳກັນ ເອົາໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເຮັງໆ ລວຍໆ ຖືກເລກສາມໂຕສີ່ໂຕ. ຖືກຍາກກັນເນາະ ແບບນີ້ເນາະ ໃຈຫຼາຍໆ ໄປ ມາຕິດດອກໄມ້ພີ່ນ້ອງເອີຍເນາະ ອັນນີ້ກໍໄດ້ ຕິດທັງເຮືອນເລີຍ. ຕັດພາບມາທາງວັດພີ້ພີ່ນ້ອງເອີຍເນາະ ແມ່ນ້ອງເຊີເພິ່ນກໍເອົາເຄື່ອງຂອງຕຽມລົງມາຮຽບຮ້ອຍ. ຕໍ່ມາກະນາງນວນໄຊ ພ້ອມດ້ວຍຄອບຄົວ ໂມທະນາທານໜຶ່ງຕົ້ນເນາະ ອະນຸໂມທະນາສາທຸນຳເດີເຈົ້າເດີ. ຕໍ່ໄປອີກກະພໍ່ບ້ານ ພໍ່ເຖົ້າອຸ່ນ ແລະ ເຖົ້າວັດ ເຖົ້າພັດເນາະ ໄດ້ສ້າງຕົ້ນຕານໜຶ່ງຕົ້ນ ອະນຸໂມທະນາທານກະໜຶ່ງຕົ້ນ ກະອະນຸໂມທະນາສາທຸນຳເດີພີ່ນ້ອງເດີ. ຕໍ່ມາອີກກະທ້າວເນວ ບຸນບ້ານປ່າ ພ້ອມດ້ວຍຄອບຄົວ ເມື່ອຄືນ ສະແດງວ່າເພິ່ນກະມີປັດໄຈສ້າງຕົ້ນຂຶ້ນມາໜຶ່ງຕົ້ນ ກະອະນຸໂມທະນາສາທຸ. ຕໍ່ມາອີກກະນາງຄຸນມາ ພ້ອມຄອບຄົວໜຶ່ງຕົ້ນ ອະນຸໂມທະນາສາທຸ. ແມ່ໄພ ພ້ອມຄອບຄົວໜຶ່ງຕົ້ນ ອະນຸໂມທະນາສາທຸນຳເດີພີ່ນ້ອງເດີ. ຕໍ່ມາອີກແມ່ຕ້ອງຈຸ ພ້ອມຄອບຄົວໜຶ່ງຕົ້ນ ອະນຸໂມທະນາສາທຸ. ຕໍ່ມາອີກກະນາງຄຳສີ ພ້ອມດ້ວຍຄອບຄົວ ໂມທະນາທານໜຶ່ງຕົ້ນ ກະອະນຸໂມທະນາສາທຸ. ຕໍ່ມາອີກກະຄືນາງວັນນາ ພ້ອມຄອບຄົວເນາະ ໂມທະນາທານໜຶ່ງຕົ້ນ ອັນນີ້ກະອະນຸໂມທະນາສາທຸນຳເດີພີ່ນ້ອງເດີ. ຕໍ່ມາອີກກະນາງປັດຕູ ພ້ອມດ້ວຍ ບໍ່ ຄືເຮັດຫຼໍ່ເຮັດຫຍັງແທ້ມື້ນີ້ນະ? ຊິເມືອເອົາດີໂດ້ບໍ່ບັດນີ້? ໂຕະນະມີຢູ່ ມີເຈັດ ລົງມາແມ່ ຕິຍາກເດ້ບໍ່? ເຮັດໄດ້ບັ້ງໄຟບໍ່ເຮີ້ຍນີ້? ບັ້ງໄຟໃຜນີ້? ຢູ່ເຮືອນເຮົາ ຢູ່ຂ້າງເລົ້າ ຂ້າງນັ້ນນະ. ໂອ້ຍ ບໍ່ ຂອງໃຜນີ້ ຂອງໃຜນີ້? ຂອງວິນເດີນີ້ນະ. ຂອງວິນບໍ່ນີ້? ໂອ້ຍ ອັນນັ້ນຂອງແມ່ນ້ອງເຊີບໍ່ຕົວນະ? ຂອງບ່າວຈັນ. ລົງມາແຊະກັນເບິ່ງຢູ່ນີ້ ລົງມາແຊະກັນເບິ່ງຢູ່ນະ. ປາດໂທ້ ຄືໃຫຍ່ແທ້ລິນ ທັງໃຫຍ່ທັງຍາວບໍ່ນີ້? ຮະ? ເອົາຫຍັງອອກນະ? ເອົາ ເພິ່ນ ມັນຊິຮອດເວລາຈູດແລ້ວກໍບໍ່ຫໍ່ແລ້ວ ຊິຮອດເວລາຈູດແຮງແລ້ວ. ແບກຈົນບໍ່ຂຶ້ນພຸ້ນນະ ວາລິນ. ໄດ້ບັ້ງໃຫຍ່ແທ້ນີ້ ຈູດຈົນບໍ່ຢາກຂຶ້ນເລີຍ. ໃຊ່ນີ້ ແລ້ວກໍລົງມາ ເຂົ້າຫຍັງນະ ເປັນຫຍັງນະ ຕຽມຕົວແລ້ວບໍ່ນີ້ ໄປຊຸມພອນນະ ສາວໝໍລຳເດ້ພີ່ນ້ອງເອີຍ ນີ້ແມ່ນບັງໆ ນີ້ ບັງຜົມ ໂຕຜົມມ້າໂຕນີ້ ນີ້ ນີ້ເພິ່ນບັງໆ ຟ້ອນງາມໆເດີ ເດີ ສູ້ໆເດີ ຊື້ນ້ຳຫຍັງນະ ຈັກໜ້ອຍຈັ່ງຊື້ລູກຫຼະ ພຸ້ນ ທາງບ່າວບຸນກັບອັນບ່າວຈັນເອົາໂຕະມາແລ້ວພີ່ນ້ອງເອີຍ ກະກຽມຕຽມຖ້າແລ້ວເນາະ ໃກ້ຊິຮອດເວລາແລ້ວພີ່ນ້ອງເອີຍ ເອົາສອງອັນພໍບໍ່? ມາໂອໂຫ ໂມທະນາທານ ຢູ່ທາງວັດທາງວາ ຢູ່ທາງໜຶ່ງຕົ້ນເນາະ ຂໍໃຫ້ມີອາຍຸວັນໂນສຸຂັງພະລັງເນາະ ໝັ້ນຍືນ ໝັ້ນຍືນ ສູ້ໆ ສູ້ໆ ເອົາດີໆເດີຕິ ບໍ່ເລືອກເອົາໂຕພຽງໆແດ່ນີ້ກະເນາະ ບໍ່ເລືອກເອົາໂຕພຽງໆແດ່ ໂຕນີ້ມັນບໍ່ພຽງເລີຍດິນ ຂ້າງນີ້ມັນບໍ່ພຽງ ມັນແດດເດ້ ມັນແດດ ພຽງກະຫຍັບໄປພຸ້ນອີກ ເຮົາຊິເຮັດຕອນໃດ ຕອນທ່ຽງ ຕອນບ່າຍ ກ່ອນໃຫ້ບົດໃຫ້ບວດບໍ່? ກ່ອນໃຫ້ບົດໃຫ້ບວດເດ້ ມັນຮົມຢູ່ແລ້ວນີ້ ເອົາກ່ອນຫັ້ນໄດ້ບໍ່ ຈັກໜ້ອຍມັນຈັ່ງໃຫ້ບົດໃຫ້ບວດນຳໝູ່ແລ້ວເນາະ ບໍ່ໄດ້ເບິ່ງເພິ່ນຈູດບັ້ງໄຟຊ້ຳໄດ໋ຫາ. ຂໍເທວະດາຢຸດຈິດໃຈຈາກບັນດາຜີບໍ່ ເຈົ້າບັນເທີງໃນແຕ່ລະປີ ແຕ່ລະຄົນ ແຕ່ລະແມ່ ແຕ່ລະເຮືອນ ແຕ່ລະ ເມື່ອດີໂດບໍ່? ເອົາລະພີ່ນ້ອງເນາະ ບໍ່ໄດ້ເຂົ້າເຮັດສຸດຍອດເດີພີ່ນ້ອງເດີ ຍັງອີໂດ ຍັງແຕ່ໄດ້ເອົາມາເນາະ ນ້ຳກັບນ້ຳ ລືມ ນ້ຳເປົ່າ ໂອ້ ໂນມີເດີເວີຍ ບາງບ້ານເພິ່ນກໍຍັງບໍ່ທັນໄດ້ຕັດເນາະ ເພິ່ນກໍເອົາຂອງເອົາໄຂ່ມາ ລົງມາ ໄປຊື້ຫຍັງຫັ້ນນະ? ຈະໄປຊື້ຫຍັງລູກ? ພານ້ອງເຊີເພິ່ນໄປຊື້ກະແລັມ ໂອ້ຍ ປ້າຍັງເປັນຫວັດເປັນໄອຢູ່ ຍັງໄປຊື້ກະແລັມຢູ່ ເຮົາບໍ່ຮອດແລ້ວກະພາກັນມາ ບໍ່ໄດ້ຍິນກະເອີ້ນໃຫ້ກັນແດ່ພີ່ນ້ອງເຮົາ ເພາະວ່າຢ້ານມັນປອດໄພອ່ອນລະພີ່ນ້ອງ ເວົ້າມາແຕ່ເຊົ້າໆເນາະ ເອົາອັນດຽວນະລູກ ໂອ້ຍ ດຽວ ເຮັດງາມແທ້ບັດນີ້ບໍ່? ສະບາຍດີປ້າລຸງນະກວ່າລະ ຫັນມາໄດ້ໄໝ? ສະບາຍດີປ້າລຸງ ເອີຍ ຕັ້ງງາມແດ່ມື້ນີ້ນະ. ຖ້າເອົາເງິນທອນນຳເພິ່ນກ່ອນລູກເອີຍ. ທາງວັດເຮົາກະມີເພິ່ນແຈກ ເພິ່ນຕັ້ງກອງບຸນເນາະ. ໃບ 50 ບໍ່ ຂອງເຮົາຄືໃບ 20 20. ເອົາໄວ້ລູກ ຖືເອົາສອງໃບເຄຍນະ ໃຫ້ປ້າເຫັນໄໝ? ຖືເອົາໄດ້ໃສ່ໄດ້ ກຳເອົາ ມັນຊິເຮຍ ໄປ ເດັກໆກະມາກະກຽມພ້ອມ ຖືໄປໃຫ້ແມ່ໄປລູກຫຼະ. ຈະປູງາມດູດອ້ອຍຢູ່ພີ່ນ້ອງເອີຍ. ທ່ານເຂົ້າທ່ານນ້ຳກໍບໍ່ໄດ້ຢູ່ຂະໜາດເດີ ເພາະວ່າເຈົ້າພາບແບບນີ້ກິນເຂົ້າເມື່ອຍກໍເລີຍຫຼານເດີ ໃຫ້ແມ່ໄດ້ໄວ້ເດີລູກ. ແຕ່ເມື່ອຫຼັງກໍບໍ່ຄ່ອຍມີປະຫວັດສາດດອກເນາະ ແຕ່ດຽວນີ້ການສະແດງ ຄືວ່າ ບໍ່ຢາກກິນບໍ່ແລັມນີ້ ບໍ່ຢາກກິນບໍ່ແລັມນຳເອື້ອຍນີ້ ຮະ ບໍ່ກິນບໍ່ແລັມນຳເອື້ອຍນີ້ ບໍ່ໃຫ້ເອື້ອຍກິນນະ ຢາກແລ້ວບາດນີ້. ໂນໂນບໍ່ ແນ່ແຫຼະ ເຮັດບໍ່ເປັນແດ່ວິດນີ້ ອັນນີ້ເກັບເປັນຢູ່ເດ້ ຢາກກິນນຳ ກິນບໍ່ ກິນບໍ່ໄດ້ບໍ່ ເປັນໄຂ້ບໍ່ລູກ ເປັນໄຂ້ໃຊ່ບໍ່ ຊາວວ່າເປັນໄຂ້ມື້ນັ້ນນະ ເອົາເອື້ອຍຢາດລົງນະເນາະ. ເປັນນີ້ສີຟ້າ ເປັນນີ້ສີສົ້ມ ເປັນນີ້ສີດຳ ເປັນນີ້ສີແດງ ເປັນນີ້ສີເຫຼືອງ ມາຢູ່ນຳຕຸ້ຍ ໄປຕຸ້ຍໄດ້ຊະ ຄົນຫຼາຍຊິມານຳລາວ ຕອນນີ້ເນາະ ວິນເນາະ. ຈັກໜ້ອຍບໍ່ທັນເດ້ນີ້ ຄົນກຳລັງເລີ່ມມາເນາະ. ແພງໄດ້ເພິ່ນຕິ. ໂອ້ຍ ເຫ່ຍໄດ້ລູກເອີຍ ເຫ່ຍນະ. ເບ້ໃຫ້ນ້ອງແລ້ວນີ້ ເບ້ໃຫ້ນ້ອງແລ້ວ. ໄດ້ຮົ່ມແລ້ວນີ້ນະ. ເມືອນ້ຳບໍ່? ເຮືອນນີ້ລະຫວາ? ຄົນໄປແລ້ວ. ມາຫາຢູ່ເຮືອນເຮົາບໍ່ໄດ້ຊັ້ນ ມັນມີຕົວເກົ່າ. ນ້ຳເຫ່ຍຈະຈວກ ນ້ຳເຫ່ຍຈວກໄປເຕີ. ຖ້າໄດ້ໃສ່ນ້ຳມາສັງກະຕິເຕີ. ເບິ່ງນ້ຳຫວານນະ. ຍັງບໍ່ໄດ້ໝໍນີ້ວ່າຈະໄດ້ມາຕຽມບາດດຽວ. ເອົາເຮືອນປາເຕີໄດ້ຊະ. ເອົາເຮືອນນະບໍ່ມີ ບໍ່ມີ ມີແຕ່ເຮືອນປາເຕີ ມີແຕ່ເຮືອນປາເຕີໄດ້ໝໍໃຫຍ່ ໃຫຍ່ກວ່ານີ້. ແລ້ວກໍເອົາອັນນັ້ນນ້ຳແຂງໃສ່ ວ່າຂ້ອຍຊື້ນ້ຳແຂງບົດມາ ຮອບນີ້ມີນ້ຳແຂງເດີພີ່ນ້ອງເອີຍ. ອໍ ຊື່ນໃຈຢູ່ດອກເນາະ. ແມ່ນແຫຼະ ບູເດືອນ 3 ແລ້ວມັນໜາວ ຄັກຢູ່ເນາະ. ເອີ ມັນຮອບນີ້ມັນຮ້ອນ ກໍເລີຍລອງປ່ຽນນ້ຳແຂງໃສ່ ແລ້ວເຮົາຊິເພີ່ມນ້ຳເຊື່ອມລົງເນາະ ເພາະວ່າຢ່າມັນແໜ້ນ. ເອີ ດຽວເມືອເບິ່ງໝໍໃຫຍ່ນຳເຮືອນປາເຕີ ມີຢູ່. ໝໍໃຫຍ່ໄປລູກຫຼານໄປ. ແມ່ຢູ່ເຮືອນບໍ່ລູກ? ຊວນເອົາໂລດນີ້ ຊວນເອົາໂລດ. ເອີ ໄອ້ຊິງກັບເຈົ້າຫັ້ນແຫຼະ ໄປໃຫ້ແມ່ເອົາມາເດີ. ໝໍໃຫຍ່ເພິ່ນຊິປ່ອຍນ້ຳຫວານ ໝໍໜຶ້ງເຂົ້າຊິດອກ ໝໍນັ້ນໝໍໜຶ້ງເຂົ້າເດ້. ຈອງໃຫຍ່ເດີ ບອກແມ່ເດີ ຢ້ານເຮືອນພີ່ຈອງໃຫຍ່ ຂ້ອຍເຫັນຢູ່. ລາວມາພີ້ແລ້ວບໍ່? ໄປເມືອເບິ່ງ ໄປລູກໄປ. ແມ່ຢູ່ເຮືອນ ໃຫ້ເອື້ອຍນາຍຫາໃຫ້ເດີ. ບໍ່ມີໄດ້ຖົງເຂົ້ານະ. ເອົາ ເພິ່ນມາຂາຍນ້ຳຫວານ ທາງນ້ຳຫວານເພິ່ນກັບພີ່ນ້ອງເອີຍ ນີ້ອີຫຍັງ ມີຄືເກົ່າແລ້ວ ຕາມເບິ່ງນີ້ເນາະ. ເກົ່າ ເພິ່ນຈັດໃຫ້ແບບເກົ່າ ເພິ່ນຈົນຈັກແຫຼະ ເພິ່ນຈື່ນະຕິ. ເອົາລາຄາສ່ຳເກົ່າບໍ່ເດຕອນນີ້? ເກົ່າ ແລ້ວກໍເອົາຈຳນວນສ່ຳເກົ່າ. ທາງອັນນີ້ເປັນເຈົ້າພາບ ທາງແມ່ຄຳຕຸ້ຍເພິ່ນຜູ້ລ້ຽງເພິ່ນຜູ້ດຽວເລີຍພີ່ນ້ອງເອີຍເນາະ. ແລ້ວກໍເງິນເພິ່ນກໍເຫຼືອເລັກນ້ອຍ ກໍແມ່ນເຈົ້າກໍໄດ້ຊື້ເປັນພວກອຸປະກອນນ້ຳຄົງນ້ຳແຂງແຫຼະ ພວກຈອກ ເອີ ມາໃສ່ນີ້ເນາະ ໃສ່ນ້ຳເຢັນ ໃສ່ ມານຳກັນເບິດເລີຍ. ມັນໜາວເດ້ ຕອນນັ້ນເຮົາກໍບໍ່ໄດ້ໃສ່ນ້ຳເຢັນ ຕອນນັ້ນມັນໜາວ ບໍ່ໄດ້ໃສ່ເຢັນເລີຍ. ບັດນີ້ຄືຊິຄັກກວ່າເກົ່າບັດນີ້ ມີນ້ຳ ມັນກໍຄັກ ຈັກໜ້ອຍດຽວຖ້າລໍອຸປະກອນກ່ອນ ລໍໃຫ້ບວດແລ້ວເນາະ. ແມ່ນໆ ກໍເລີ່ມມາຈັກໂມງ 11 ໂມງແລ້ວໄດ໋ 11 ບໍ່? ໂອ້ ແມ່ນແລ້ວເນາະ ຈັກໜ້ອຍ ຈັກໜ້ອຍຊະພີ່ນ້ອງເອີຍ ລໍອີກສັກໜ້ອຍ. ມີແຕ່ເຕີມາເບິ່ງໝໍເດີລູກເດີ ມາເບິ່ງໝໍທາງເຮືອນເດີ. ນີ້ກະຜູ້ຄົນກຳລັງໄຫຼເຂົ້າມາ ທະຍອຍມາຫຼາຍແລ້ວ. ນະ ສະບຸນມາແລ້ວ ມີບໍ່ລູກ? ໂອ້ຍ ຕົວນັ້ນກໍໄດ້ແລ້ວເນາະ. ບໍ່ເອົາ ທາງສະບຸນກໍມາແລ້ວ. ສະບຸນລາວມີນົມປ່ຽວຊະບໍ່ລະບໍ່? ຂໍຊິມລາວກ່ອນບໍ່ໄດ້ບໍ່? ແຈກກ່ອນໄດ້ບໍ່? ເອີ ແຈກກ່ອນບໍ່? ເອົາ ລາວແຈກກ່ອນໄດ້ຢູ່. ເອີ ແຈກບໍ່ ແຈກກ່ອນກະຂໍຊິມກ່ອນນະບໍ່? ນັ້ນກະຢ່າແລ້ວ ຕົວເອງເຮັດຖືກເສື້ອເປື້ອນນະຮະ. ມາແລ້ວ ມາແລ້ວ. ໄປໃສນະ ກິນແມ່ນະ ຂອງເອື້ອຍນະລູກເອີຍ ກິນໂລດ ກິນໂລດນ້ຳນະ ກິນແມ່ ມັນຮ້ອນໄດ໋ ກິນນ້ຳຫວານຢ້ຳເຢັນດີໄດ໋ ຫວັດເປັນໄອໄດ໋ຫະ. ມາ ມາ ມາປ່ຽນກັນເດີ ມາປ່ຽນກັນເດີ. ຈັກເພິ່ນວ່າກ່ອນໃຫ້ບົດໃຫ້ບວດ ກ່ອນເພິ່ນບອກ. ສະບາຍດີ ສະບາຍດີພີ່ນ້ອງເອີຍ. ຈົ່ງໄວ້ເດີ ຈົ່ງໄວ້ແລກກັນເດີ. ຮົ່ມມັນແລ້ວ ມັນຮົ່ມ. ເປັນແບບເຄື່ອນທີ່ເອົາ. ເຮົາມີກໍເອົາໄປ ເອົາໄປແລ້ວ ນ້ຳຫວານກໍແບ່ງໄປ ເອົາໄປໃຫ້ຖວາຍພະເຂົ້າເພນຫັ້ນແຫຼະ. ມາ ມາ ເອົາປົນກັນ ແບ່ງໄປໃສ່ພາເຂົ້ານຳເພິ່ນກ່ອນ. ໃສ່ພາເຂົ້າຕອນທ່ຽງນີ້ໄດ້ບໍ່? ໃກ້ແລ້ວ ໃກ້ຊິທ່ຽງແລ້ວນີ້. ຢາກແມ່ມ. ເອົາໄປໃຫ້ເພິ່ນໃສ່ພາເຂົ້າຕອນທ່ຽງກ່ອນລູກເອີຍ ໃກ້ຊິເພນແລ້ວ. ສີຂາວຫັ້ນເດ້ ສີຂາວຫັ້ນເດ້. ນ້ຳເຊື່ອມມີຖົງນ້ອຍຢູ່ບໍ່ ນ້ຳເຊື່ອມ? ຮະ ກະທິເດ້ ຖົງອັນຈອກໜຶ່ງເອົາແລ້ວ ກະທິ. ເອີຍ ຄົນງາມນີ້ ຄົນງາມນີ້ຈະເອົານ້ຳຫວານຮວດພໍດີແລ້ວນີ້ເນາະ. ມາແມ່ ມາຈັບຖອກອັນນີ້ ເຈົ້າແມ່ນເຊີນີ້. ເລື່ອນຫວາ ເລື່ອນໄປເລື່ອນມາເນາະ. ເມື່ອຫວາເລື່ອນ ພໍ່ແມ່ຄອບຄົວເນາະ ເພິ່ນຍົກຕົ້ນ ພໍ່ແມ່ຄອບຄົວເພິ່ນມາເບິ່ງຕົ້ນ ກະໄດ້ເບິ່ງເຂົ້າສົມບັດເນາະ ເຈົ້າເລີຍເປັນຕາເຈົ້າທີ່ອາຍຸ ໂອ້ຍ ສະບາຍດີ. ແທງໃຫ້ມັນຊອດ ຊອດໜັງເພິ່ນບໍ່? ໄອ້ມີ ເຈົ້າຢ່າໃຫ້ຫຼຸດເດ້ ເຮົາ ຄັນເຈົ້າເບິດເງິນນະ ເຮົາແທງເຈົ້າເລິກໄດ໋. ບໍ່ແຮງນະ ເພິ່ນກວດເຫັນນ້ອຍໆເນາະ. ບໍ່ໃຫ້ມັນຫຼຸດ ບໍ່ໃຫ້ມັນເຮຍບໍ່? ເອີ ບໍ່ໃຫ້ເຮຍໄດ້ເລີຍ. ເຮັດໃດກໍໄດ້ເດີ ເຮັດໃດກໍໄດ້. ເອີ ໄປ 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 ໄປ. ຜູ້ໃດຈັບຈອງບັດໄທ ເຂົາຈະແນະນຳມາລົງທະບຽນເນາະ ບັນຊີ ໃຜຊິເປັນລະດັບເທົ່າໃດ ເລກທີເທົ່າໃດ ນຳມາສະເໜີທາງຄະນະກຳມະການເພິ່ນເນາະ. ອັນນີ້ກໍຂໍຈົ່ງກ່າວພວກຜູ້ບູຊາບັ້ງໄຟໄປເນາະ. ອັນນີ້ກໍຢາກໃຫ້ມາລົງທະບຽນ ເພາະວ່າຈົດບັນຊີແລ້ວ ເພິ່ນກໍຢາກຂໍເປັນບັນທີທີສອງ ເກີດທີສອງ ທີສາມ ທີສີ່ ທີຫ້າ ໃຫ້ເພິ່ນລົງທະບຽນລະດັບໂຕ ຝັ່ງຂອງເຈົ້າເປັນໂຕເລກທີເທົ່າໃດ ໄປ ໄປ ລະດັບເທົ່າໃດ ລະດັບທີຫ້າ ທີຫົກ ທີຫ້າ ບໍ່ໃຫ້ເພື່ອປະຕິບັດມາຕາມເຈົ້າ 12 ໂມງເຄິ່ງ ຈະໃຫ້ດູງານການລົງມາລາງວັນກໍ ຄັນວ່າ 1 ໂມງແລ້ວ ກໍຈະຕ້ອງເປັນຜູ້ທາງການສາສະໜາ ແລ້ວກໍ 1 ໂມງ 30 ເດີ ຈະສະແດງໃຫ້ເພິ່ນຮູ້ຕາມເພິ່ນ ກຳລັງລວມນະ ກຳລັງລວມນະ. ເປັບຊີຕິ. ແຕ່ງພາເຂົ້າຢູ່ພີ່ນ້ອງເອີຍເນາະ ທາງແມ່ນເຊີກໍເອົານ້ຳຫວານເຂົ້າມາເນາະ ທາງນີ້ພີ່ນ້ອງເອີຍເນາະ. ລໍຊົມກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍລາພີ່ລານ້ອງແລ້ວເດີເນາະ. ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ຄລິບນີ້ກໍຄືຊິປະມານນີ້ເນາະ ມາກະກຽມຊ່ອຍກັນພີ່ນ້ອງເອີຍ.